ເຄ ພີ່ນ້ອງເອີຍ ເປີດພາບມາຄັ້ງແລກເລີຍພີ່ນ້ອງ ຢູ່ທີ່ບ້ານນ້ອງໜູພີ່ນ້ອງເອີຍ. ບໍ່ເຄີຍຖ່າຍຄລິບຈັກເທື່ອ ແຕ່ວ່າມາຕະຫຼອດພີ່ນ້ອງ ແຕ່ວ່າຕອນເຮັດກະບໍ່ໄດ້ມາພີ່ນ້ອງ ມາແບບລໍໆຕອນຈົບເລີຍພີ່ນ້ອງເນາະ. ບໍ່ວ່າກັນ ສະບາຍດີເດີ. ໂດຍ ສະບາຍດີເດີພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ທາງນ້ອງເພິ່ນກະຫົດກາເຟພີ່ນ້ອງ ລຽບຮ້ອຍ ຮ້ອຍລຽບເນາະ ອ້າຍນ້ອງ. ບໍ່ແມ່ນແນວໃດຄັບ ໄຟ ລຽບຮ້ອຍແລ້ວ ລຽບຮ້ອຍ ປິດຈອບເບິດເລີຍ. ໂດຍ ນ້ຳໄຫຼໄຟສະຫວ່າງ ລຽບຮ້ອຍ. ຄວາມຝັນຂອງນ້ອງແລກໆກໍຄືມີຫຍັງແດ່? ແລກໆບໍ່? ແລກໆລາວວ່າຢາກໄດ້ຫ້ອງນ້ຳ ແລ້ວກະຢາກໄດ້ເຮືອນ ເຂົ້າກິນບໍ່? ນ້ຳ ເຮືອນ ຢາກໄດ້ນ້ຳ ແລ້ວກະຫ້ອງນ້ຳ ແລ້ວກະເຮືອນ ແລ້ວກະໄຟຟ້າ ສີ່ຢ່າງ ສີ່ຢ່າງ ລຽບຮ້ອຍເລີຍ ລຽບຮ້ອຍເລີຍ. ຖືວ່າເປັນເຄສໜຶ່ງທີ່ຮູ້ສຶກວ່າໄວ. ໂດຍ ໃຊ້ໃນເວລາບໍ່ຮອດເດືອນເນາະ ໜ້າຈະສອງສາມອາທິດ. ສຸດຍອດເລີຍ. ໂດຍ ຍົກໂປ້ໃຫ້. ຖືວ່ານ້ອງເພິ່ນບຸນຫຼາຍເນາະ. ບຸນຫຼາຍ ແຕ່ເພິ່ນຫັ້ນແຫຼະ ເຮົາກະເຮັດຫຍັງຊ່ອຍໄດ້ແຕ່ຖ່າຍຄລິບຊື່ໆ. ໂດຍ ແຕ່ມັນກະມີຫຼາຍຊ່ອງທາງເດ້ ທາງເຟສເດ້. ໂດຍ ແລ້ວກະຍາດຕິພີ່ນ້ອງເພິ່ນເດ້ ແບບໝູ່ ແມ່ນ ແດ່ເດ້ ກະຫຼາຍໆຄົນຊ່ອຍເນາະ ທັງຍາດຕິພີ່ນ້ອງເພິ່ນແດ່ ລຸມຊ່ອຍກັນ ເພາະວ່າຊ່າງກະບໍ່ໄດ້ຈ້າງເດ້. ອໍ ທາງບ້ານມື້ດຽວ ມື້ດຽວແລ້ວເລີຍ. ໂດຍ ໂທ້ໆ ມີແຕ່ແນວຈວດໆນະເພິ່ນ ຈວດ ໄຟກະຈວດເລີຍ ຈວດເລີຍ ໄຟ 2 ວັນ. ໄຟກະເພິ່ນມາຊ່ວຍ ມື້ກ່ອນກະເຄິ່ງມື້ ມານີ້ກະມາຊ້ຳ ພໍດີວັນດຽວ 2 ຊົ່ວໂມງ ວັນໜຶ່ງ ໂດຍ ພໍດີວັນໜຶ່ງ ໜຶ່ງມື້. ແຕ່ວ່າເພິ່ນເຮັດນີ້ສອງມື້ ທີ່ຈິງແລ້ວຖ້າເຮັດແຕ່ເຊົ້າມັນກະມື້ດຽວ. ໂດຍ ມື້ດຽວນະ ມື້ວານກະບ່າຍໂມງແລ້ວມາ. ສຳເລັດແລ້ວບັດນີ້ ໂອເຄ ໂອເຄ ລຽບຮ້ອຍ. ໂດຍ ເຂົ້າ ຕໍ່ມາຊິເຮັດຫຍັງບັດນີ້? ແຕ່ບໍ່ເຈັບ. ເຂົ້ານ້ຳຕຳປາກອະ ປະສານງານ ປີເລີຍ ກຸມປີແລ້ວ ກຸມປີເລີຍ. ໂດຍ ຕອນໜ້າໄປມີແຕ່ໃຫ້ນ້ອງເພິ່ນຫາຢູ່ຫາກິນແຫຼະ. ໂດຍ ແມ່ນ ມັນກະໄດ້ໝົດແລ້ວເດ້. ຫາຢູ່ຫາກິນ ຮັບຈ້າງຮັບບາຍ ເຂົ້ານ້ຳຕຳປາ. ພໍໄດ້ຊື້ໄດ້ໄປງົວຕໍ່ ນີ້ໄດ້. ໂດຍ ໄຟດັບ ເສັດ ໄຟດັບບໍ່? ໄຟຟ້າເຮົາ ບໍ່ວ່າຕິ ເປີດເບິ່ງດອກ ຄືຂິວ. ຂິວຊະ ເປີດໄຟດູ. ມືຍັງປຽກ ບໍ່ເປີດເດ້ເນາະ. ອໍ ໄດ້ຢູ່ ໄດ້ຢູ່ ແມ່ນບໍ່? ສາຍໄຟຕ່າງໆບໍ່? ຍັງໃຊ້ເຮືອນເພິ່ນຢູ່ບໍ່? ບໍ່ ນ້ອງກໍສຽບມານີ້ ໄປເບິ່ງ ສຽບມາພີ້ໄດ້ບໍ່? ດຽວຊິມາແລ້ວນ້ອງໜູ. ເຮີ້ຍ ເອີ ມາແລ້ວ ມາແລ້ວ. ບໍ່ຍາກເນາະ. ສະບາຍດີເດີ. ໄດ້ເດີ ລົງບັດ. ຫົດໄປຫົດມາ ໝາກກາເຟຈົນຊິສຸກແລ້ວ. ມຶງຕີນີ້ ພີ້ ກົກນີ້ຈົນສຸກນະ ຫົດຫຼາຍໂພດ. ອໍ ເປັນໝາກ ນີ້ໆໆ ບໍ່ເຈັບ ເກັບເລີຍ ໄປຂົ້ວເລີຍ. ໂທ້ ສຸກແລ້ວ ເດ້ ເກັບ ສົ່ງໃຫ້ບ່າວຕຽງເລີຍ ຂົ້ວກິນຢູ່ຫັ້ນ. ປະໂທ້ ຄັກນັ້ນ ຫົດຊີ້ນແຫ້ງແລ້ວໄປຈັກ. ນ້ອງໜູ ເຈົ້າຊິປູກຢູ່ໃສນີ້ເນາະ? ສວນຢູ່ໃສ? ໃກ້ບໍ່? ນີ້ ບ່ອນທີ່ເຮົາວ່າຊິໄປຫັ້ນບໍ່? ໂດຍ ວ່າຊິເອົາລົດເຈົ້າໄປຫັ້ນແຫຼະ. ບໍ່ໄດ້ລົດນະ. ເຮັດແນວນີ້ເຈົ້າຂ້າຂ້ອຍເລີຍບໍ່ ເນາະ. ເອີ ຊ່ອຍກັນເນາະ. ເຕີ ທຳມະດາເດ້. ຈັກເຮັກຕາຢູ່ຫັ້ນເນາະ? ສວນຈັກເຮັກຕາ? 0.5. ໂອ້ຍ ປະມານ 600 ນີ້ແຫຼະ 600 ກົກປູກ 600 ກົກ. ປູກເບິດແລ້ວບໍ່? ປູກແລ້ວ ມັນຕາຍ. ແຕ່ວ່າໄປເພີ່ມໄປຊື້ ໄປເສີມມັນ. ອັນນີ້ກໍຈົນໃຫຍ່ແລ້ວ ຊິເຖົ້າແລ້ວພີ່ນ້ອງເອີຍ ຍັງບໍ່ທັນໄປປູກຊ້ຳ. ຝົນບໍ່ຍອມຕົກຈັກເທື່ອ ຝົນບໍ່ຍອມຕົກ ມີແຕ່ຫົດກັບຫົດ. ຊິເຮັດຫຍັງກິນແລງເນາະ? ຫຶ? ຊິເຮັດຫຍັງກິນແລງ? ບໍ່ທັນຮູ້ເລີຍ ບໍ່ທັນຮູ້ ທັນອອກຕະຫຼາດ. ອ້າວ ຕ້ອງອອກຕະຫຼາດຊະບໍ? ຄືບໍ່ເຮັດສວນເນາະ? ຫຶ? ບໍ່ມີສວນຜັກບໍ່? ມັນເບິດແລ້ວຍາມນີ້ ຫຶ? ນ້ຳມັນບົກ ບໍ່ມີນ້ຳຫົດ. ອໍ ນີ້ເດ້ ເຮັດໃໝ່ທາງນີ້ ນີ້ໆ. ເສຍດາຍກາເຟ. ບໍ່ ເຮົາບໍ່ຕ້ອງຖິ້ມນີ້ ບ່ອນວ່າງ. ເຮັດຢູ່ນັ້ນກໍໃຫຍ່ເຕີບແລ້ວ ຢູ່ໃສ? ຢູ່ບ່ອນຫ້ວຍພຸ້ນ ເຮົາເອົານ້ຳຫ້ວຍຫົດ ແຕ່ວ່ານ້ຳມັນບົກ ຊ່ວງນີ້ບໍ່ມີນ້ຳຍາມແລ້ງ. ອໍ ເຊົາປູກເລີຍ ມັນຕາຍເບິດເດ້ ບໍ່ມີນ້ຳຫົດ. ໂດຍໆ ຄິດວ່າຢາກເຮັດດອກ ຊິຊື້ໄນມາໃຫ້. ກໍເຮັດຢູ່ຍາມຝົນ ຍາມນີ້ກໍໄດ້ ນ້ອງມີນ້ຳແລ້ວເດ້. ເຮັດເບິ່ງ ຍາມນີ້ໄດ້ຢູ່ເດ້ ຄັນດຸ. ວ່າຊິເຮັດທາງໜ້າ ແຕ່ວ່າເຮັດຊາຍຍັງບໍ່ທັນ. ອໍ ນີ້ນະ ເຮັດທາງນີ້ ນີ້ ນີ້ປູກຜັກ ໃກ້ເຄຍເບິດ ຕານາງ ບໍ່ມີເງິນຊື້. ເອີ ດຽວຈັດໃຫ້ ຊິຫາງົບໃຫ້. ອ້າຍຊິໄປທຳງານ ແລ້ວກໍມີງົບຊື້ຕານາງໃຫ້ ຄັນຊິເອົາ. ໄດ້. ເຈົ້າຊິເຮັດບໍ່? ເຮັດ. ເພາະວ່າອີ່ຫຍັງ ເຮົາຊອຍເດ້ ຊອຍມັນເຖິງຊະ. ມັກເຮັດຢູ່ແລ້ວ ຜັກມັກປູກ. ຮອດໃສດິນນ້ອງ? ສຸດເລີຍແຫຼະ. ຈັກໜ້ອຍພາອ້າຍໄປເບິ່ງເດີ ເຫັນບໍ່? ໂດຍ. ເຮືອນຊານນີ້ແຫຼະ ພີ່ນ້ອງເອີຍ. ຍອດຫຼາຍ ສາຍຈວດ ປຽກ ທີມງານສາຍຈວດ. ທາງນັ້ນກໍມີອີກ ມີ ເທີ ສ່ຳນີ້ກໍກຸ້ມກິນແລ້ວພີ່ນ້ອງເອີຍ ບໍ່ລວຍ ຖ້າມັນໝາກເບິດ ຢ້ານມັນບໍ່ກຸ້ມເດີ. ກາເຟນີ້ກຸ້ມກັບລູກນີ້ ຊື້ເຂົ້າເຫຼືອ ເຫຼືອກິນ. ບໍ່ເຫຼືອດອກ ຕິດແຕ່ບໍ່ພໍ ກິນເກັ່ງເດ້ເດັກນ້ອຍ. ອໍ ກິນເກັ່ງ ກິນເກັ່ງ. ໄປເບື້ອງເທິງກໍໄດ້ ຊື້ 20-30 ສອບ. ອໍ ໃສ່ບຸເລີຍ ພໍເຈັບນີ້ກໍໄດ້. ຫົດເບິດເລີຍບໍ່? ຮະ? ພຸ້ນຮອດລຸ່ມ. ບໍ່ ບໍ່ເຖິງ ທໍ່ບໍ່ເຖິງ ບໍ່ເຖິງ ຊື້ທໍ່ມາເພີ່ມ. ງົບບໍ່ພໍ. ແມ່ນຫຍັງ? ໃຫ້ນ້ອງຊື້ທໍ່ມາໃຫ້. ຊິເອົາເງິນແຕ່ໃສຊື້? ບ່າວເມກພຸ້ນແຫຼະ. ໄດ້ຫົດສ່ຳນີ້ກໍພໍແລ້ວ. ທາງນັ້ນຖ້ານ້ຳຝົນຈົ້ານະ ຝົນມາຈົ້າ ຄືຊິງາມ. ຝົນບໍ່ມາບໍ່? ບໍ່. ບາງຢາ ມີແຕ່ຟ້າມາ ຟ້າຮ້ອງບຶ້ມບ້າມ ບຶ້ມບ້າມ ຢ້ານ. ໂດຍ ໂດຍ. ຄິດວ່າຝົນຊິມາ ບໍ່ມາ ໄດ້ຫົດກາເຟຄືເກົ່າ. ຫົດປຽກໆ. ທາງບ້ານອ້າຍ ໂອ້ ຈົນຂັບລົດບໍ່ເປັນ ບໍ່ເຫັນອີ່ຫຍັງເລີຍ ຄວາມມັນແຫ້ງ. ໝາກເຫັບບໍ່ລົງບໍ່? ຫຶ? ໝາກເຫັບລົງບໍ່? ບໍ່ ຝົນນີ້ແຫຼະ ຝົນຕົກແລ້ວກະລົມ ແລ້ວກະຟ້າຮ້ອງອີກ ລົດມັນຊິປິວ ລົດໄປບໍ່ໄດ້ເລີຍ ລົມພັດ ມັນຊິປິວ ແຕ່ກໍຍັງໄປຮອດຢູ່. ເດັກນ້ອຍໄປທ່ຽວ. ໄປຫຼິ້ນໃສສົງການເນາະ? ບໍ່ຮູ້ ບໍ່ໄດ້ໄປໃສດອກ ຢູ່ເຮືອນ. ບໍ່ໄດ້ສົ່ງນຳພະບໍ່? ບໍ່ທັນຮູ້ຈັກຊິໄປກັບໃຜ. ປິດນ້ຳກ່ອນເດີບັດນີ້. ໂດຍ. ໂທ້ ພີ່ນ້ອງ ອັນນີ້ບໍ່? ປາໂທ້ ຫ້ອງນ້ຳ ບໍ່ເຄີຍມາເບິ່ງຫ້ອງນ້ຳຈັກເທື່ອພີ່ນ້ອງເອີຍ. ຈັກມື້ເຮັດຫ້ອງນ້ຳນີ້? ຫ້ອງນ້ຳສາມມື້ເຄິ່ງ. ສາມມື້? ໂດຍ. ປາໂທ້ ຄັ້ງແລກເລີຍພີ່ນ້ອງເອີຍ. ງາມຢູ່ບໍ່? ງາມຢູ່ ຕາມນ້ອງຄິດວ່າ. ແຕ່ສຳລັບອ້າຍເບິດແລ້ວຊ້ຳນີ້ ຫ້ອງນ້ຳຢູ່ເຮືອນບໍ່ຮອດນີ້ພີ່ນ້ອງເອີຍ. ໂທ້ ໄດ້ແລ້ວ ນ້ຳໄຫຼໄຟສະຫວ່າງກໍເບິດຊ້ຳນີ້ແຫຼະນ້ອງໜູເອີຍ. ໂດຍ. ຫາໃຊ້ໄດ້ ວ່ານ້ອງກໍຄົນມີບຸນແດ່ ທີ່ມີແບບຜູ້ໃຫຍ່ເມດຕາສົງສານພີ່ນ້ອງເອີຍ. ແໜງຫຼາຍແທ້ວ່າ. ອໍ ກຸມ ກຸມກິນ ມັນບໍ່ມາ ໃຫ້ເສື້ອແບບນັ້ນ. ປາໂທ້ ແຕ່ກ່ອນກະປູກດົນລະບໍ່ດິນນີ້? ປູກຈັກເທື່ອລະ? ມາຢູ່ປີທຳອິດບໍ່ໄດ້ປູກ ປີທີສອງປູກ. 3 ປີເຕັມ. ເດັດແໜງອອກບໍ່? ໂດຍ ແໜງມັນຫຼາຍ. ຕົວນີ້ແມ່ນແລ້ວ ຕົວນີ້ເດັດອອກ ຕົວນີ້ແມ່ນບໍ່? ເດັດເບິດ. ເຮັດຈັ່ງຊີ້ນີ້ ນີ້ ກິນກໍໄດ້ເດ້ໃບກາເຟພີ່ນ້ອງ. ກິນກັບຕຳສົ້ມແຊບ. ແມ່ນ ບໍ່ເຈັບເຄີຍກິນຕອນຍັງນ້ອຍນີ້ແຫຼະ ຕຳແຈ່ວແລ້ວ ກິນ ກິນຮອດຊຸມື້. ຊຸມື້ກໍກິນ. ໂດຍ ໃບກາເຟກາງເດ້ຍອດ. ກາເຟກາງເຄີຍກິນຢູ່ ແວ່ນີ້ບໍ່ ນີ້ຄືຈັ່ງຊີ້ນີ້ເດັດອອກເບິດແມ່ນບໍ່? ໂດຍ. ນີ້ ມື້ອື່ນມື້ຮືຊິເດັດແໜງ. ບໍ່ໄດ້ສົ່ງນຳພະບໍ່ມື້ອື່ນ? ຍັງບໍ່ຮູ້. ບໍ່ມີລົດບໍ່ ຫຼືວ່າຈັ່ງໃດ? ລົດກໍບໍ່ມີ. ເອົ້າ ລົດຂີ່ຄູ່ມື້ເດ້. ບໍ່ມີນ້ຳມັນ. ລົດບໍ່ມີນ້ຳມັນ. ນ້ຳມັນແພງຫຼາຍ. ອັນທີ່ເຮົານັດກັນ ລົດບໍ່ມີນ້ຳມັນເດີ ຂໍໂທດຫຼາຍໆເດີ. ອ້າຍຊິໄປສົ່ງກໍບໍ່ໄດ້ແຫຼະນ້ອງເອີຍ ອ້າຍກໍບໍ່ມີນ້ຳມັນ. ມີຢູ່ນ້ຳມັນ ບໍ່ປະໝາດດອກ. ທາງ ມັກປົງຂະໜາດແໜງເບ້ຍເຮົາລົກເດ້ ເຮົາປູກ ໄປລົກແຕ່ບໍລິສັດ. ລົກແຕ່ບໍລິສັດ. ໂດຍ. ບໍລິສັດຫຍັງຢູ່ຫັ້ນ? ບໍລິສັດອິນເດຍ. ເຂົາເຮັດຫຍັງ? ກາເຟຄືກັນ. ກາເຟຄືກັນ. ໂດຍ. ນີ້ເບ້ຍເຮົາລົກມັນແໜງມັນມັກປົງ ຄັນເຮົາກະເອງມາ ປູກກະໃສ່ຖົງຫັ້ນບໍ່ເປັນຫຍັງ. ມີຫ້ວຍບໍ່ຢູ່ນີ້? ມີຫ້ວຍ ມັນຢາກບົກແດ່ຍາມນີ້ ຝົນບໍ່ຕົກ. ຜັກຫຍ້າກໍບໍ່ໄດ້ປູກນະ ເຊົາເລີຍ ບໍ່ມີນ້ຳຫົດ. ໄປຈົນສຸດອັນນັ້ນແຫຼະ ນ້ອງເພິ່ນພາໄປເບິ່ງດິນ ຮອດໃສ ທົ່ງນາເຂົາ. ມັນກໍມີນີ້ກົກຂີ້ລ້າຍ ມັນກໍມີກົກງາມ ກົກທອງກໍຕາຍແລ້ວ. ບໍ່ຢູ່ ປ້າ ລົງລຸ່ມພຸ້ນນະ ພຸ້ນນະ. ອີຫຍັງຫັ້ນ ສວນຜັກໃຜ? ປ້າ ເບ້ຍຜັກລາວງາມ. ຮະ? ເບ້ຍຜັກສຸ ຜັກກະຫຼ່ຳ. ຜັກກະຫຼ່ຳປີ. ໂດຍ ເຂົາຊິເອົາໄປປູກຢູ່ສວນ ເຂົາກະ ຢູ່ໃສສວນນ້ອງ? ບໍ່ແມ່ນສວນນ້ອງ ສວນພໍ່ເຖົ້າ. ຄິດວ່າສວນນ້ອງ. ໃຫຍ່ໄວ ສຸດຍອດເລີຍພີ່ນ້ອງ. ທົ່ງນາ ມີໜອງປາບໍ່ຢູ່ຫັ້ນ? ເພາະມັນເປັນນ້ຳຫ້ວຍ. ເປັນນ້ຳຫ້ວຍຊື່. ໂດຍ. ອັນນີ້ເດ້? ກົກໄມ້ໄຜ່ຂອງເຂົາ. ມີບໍ່ໜໍ່ໄມ້? ໜໍ່ໄມ້ໄຜ່ເຄີຍມີບໍ່? ບໍ່ເຄີຍໄປຫາຂອງເຂົາ ບໍ່ກ້າ ຢ້ານເຂົາຮ້າຍ. ທາງນີ້ດິນບໍ່ຢາກງາມປານໃດ ກາເຟບໍ່ງາມ. ນະ ອີຫຍັງເຈົ້າໄປຖິ້ມອັນນີ້? ໂທ້ໆໆ ຢ້ານເດ້. ປູກຈົນຮອດຫ້ວຍ ເບິ່ງນ້ຳບົກ. ເອົ້າ ເຈົ້າຊິເກັບຈັ່ງໃດບາດນີ້? ລົງໄປເລີຍແຫຼະ. ໂທ້ໆ ໃສ່ດິນແບບ ພຸ້ນ ປູກຢູ່ນີ້ ເຈົ້າຊິເກັບຈັ່ງໃດບາດນີ້? ໂອ້ຍ ມັນບໍ່ມັກດອກ. ຄວາມເສຍດາຍດິນເນາະ. ໂດຍ. ອັນນີ້ກໍດິນເຈົ້າໜຶ່ງແມ່ນບໍ່? ໂດຍ. ທາງນັ້ນກໍເຈົ້າໜຶ່ງ. ໂດຍ. ເຂົາເຈົ້າຊິເຮັດຫຍັງນີ້? ປູກໝາກເວີບໍ່? ໄດ້ຍິນລາວວ່າປູກໝາກເວີ. ໂອ້ ແບບນີ້ນະໝູ່ເຮັດນະ. ໂດຍ. ເຮັດຫຼັກໃສ່ຫຼັກກ່ອນ ກໍໃສ່. ນ້ອງກໍບໍ່ເຮັດ ບ່ອນນີ້ມັນຂີ້ຫຼ້າຍເດ້ ນ້ອງກໍເຮັດ. ເຮັດບໍ່ເປັນຜູ້ດຽວ ເຮັດບໍ່ໄດ້. ຫຶ? ເຮັດບໍ່ໄດ້ຜູ້ດຽວ ໄປຕັດຫຼັກ. ບໍ່ ກໍເຮັດອັນນັ້ນ ປູກໝາກແຕງເດ້. ດິນບໍ່ງາມ. ບໍ່ ຈັ່ງຊີ້ ຕົວຢ່າງວ່າເຮົາມີດິນໃສ່ໃນກະສອບ ແລ້ວກໍມາຕັ້ງຫັ້ນນະ. ແບບນັ້ນ ກົກໜຶ່ງກໍກະສອບໜຶ່ງ ກົກໜຶ່ງກະສອບໜຶ່ງ ມັນກໍໄດ້. ມັນກໍໃສ່ປຸ໋ຍຈັ່ງໃດ. ບໍ່ຕ້ອງໃສ່ດິນ. ປຸ໋ຍບໍ່ຕຽງລາວຊື້ມາ ລາວແບ່ງໃຫ້ມື້ນີ້ ບໍ່ທັນໃສ່. ຊິໃສ່ເບື້ອງນີ້ແຫຼະ ຂີ້ຫຼ້າຍເດ້ ໃສ່ ຝົນບໍ່ຕົກ ສອງສາມກົກ. ຈະໃສ່ແລ້ວບໍ່ນີ້? ໂດຍ. ໃສ່ຄຸໜຶ່ງ ກັບບ່າວເມກເດ້ ເພິ່ນເອົາມາໃຫ້. ກັບບ່າວເມກຫວາ? ໂອ້ໂທ້ ບ່າວເມກບໍ່ທຳມະດາເດີ. ຮຽບຮ້ອຍເລີຍ ຫຼໍ່ເດີບ່າວເມກເດີ. ໂອ້ຍ ຕາເວັນກໍຊິຕົກດິນແລ້ວພີ່ນ້ອງເອີຍ. ມື້ອື່ນບໍ່ເຈັບກໍບໍ່ຮູ້ວ່າຊິໄປໃສແທ້ພີ່ນ້ອງເອີຍ. ບ່າວຕູນນັດໃຫ້ໄປສົ່ງ ນ້ຳພະ ຊ່ວງ 4 ໂມງ 3 ໂມງ ໄປສົ່ງ ໄປກັບນ້ອງບອງພີ່ນ້ອງ ໄປສົ່ງນ້ຳພະ. ແຕ່ວ່າບໍ່ເຈັບກໍ ນັບແຕ່ອອກຈາກວັດມາກໍບໍ່ຄ່ອຍໄດ້ເຂົ້າວັດແລ້ວພີ່ນ້ອງ. ຫັນມາເຮັດຄລິບນັ້ນແຫຼະ ຊ່ວຍເຫຼືອພີ່ນ້ອງ ເລີຍບໍ່ໄດ້ເຂົ້າວັດເຂົ້າວານຳເຂົາ ຈົນບໍ່ຈື່ເລີຍ. ບວດມາ 3 ປີແລ້ວ ລືມເບິດ. ຮອດໃຫ້ພອນຢາດນ້ຳກໍຍັງຊິບໍ່ເປັນແລ້ວ. ນ້ອງເພິ່ນມາຈັກມື້ລະ ນ້ອງຊາຍເຈົ້າ? ລາວມາແຕ່ມື້ນັ້ນ ລາວພັກປີໃໝ່. ແຕ່ມື້ໃດ? ມື້ວັນພະຫັດບໍ? ວັນພະຫັດນະ. ຮຽບຮ້ອຍເບິດບັດນີ້ ເຮືອນຊານບ້ານຊ່ອງຮຽບຮ້ອຍບັດນີ້. ຈັກຊິຊ່ອຍຫຍັງລະບັດນີ້ພີ່ນ້ອງເອີຍ. ກົກທອງບໍ່ຢາກງາມເນາະ ເຂດນີ້ເນາະ. ງາມຢູ່ ງົວກິນ. ງົວກິນ. ໂດຍ ກຳລັງມັນຊິງາມພໍດີງົວເຂົ້າ. ມັນກິນຢູ່ບໍ່ກົກທອງ? ກິນ. ມັນກຳລັງອ່ອນໆ ຍອດຍັກໃຫຍ່ ປູກໄວ້ນີ້ມັນປົ່ງຈັ່ງຊີ້ ຍ້ອນງົວກິນ. ແຕ່ງົວກິນຝົນກໍບໍ່ຕົກ ບັດນີ້ນີ້ມັນກໍຂີ້ຮ້າຍແລ້ວ. ຄັນຝົນຕົກນີ້ມັນກໍຊິງາມຢູ່. ຕາຍ ປູກກາເຟມີແຕ່ເທົ່າໃດ 200 ປາຍກົກ. 200 ປາຍກົກ. ອັນນີ້ຄືວ່າປູກຕິດກັນ. ປູກເທ ເຮົານີ້ປູກແຖວນີ້ ນີ້ກາເຟເກົ່າລາວ ກາເຟເກົ່າລຸງ ເຮົາເຮັດແຖວຈັ່ງຊີ້ ກັບໂຕນີ້ ໂຕໃຫຍ່ໆຂອງລາວ ໂຕເກົ່າຊິຕັດ. ຖິ່ນຖານບ້ານເກີດນ້ອງນີ້ຢູ່ໃສ? ບ້ານດາກຈຶງ. ຢູ່ດາກຈຶງເລີຍ? ໂດຍ. ບ້ານຫຍັງກະ? ບ້ານດາກກັງ. ບ້ານດາກກັງ. ໂດຍ. ບ້ານດາກກັງ ໄປທາງເມືອງບໍ່? ໄກມາເມືອງອີກ. ໄກເມືອງອີກ. ມັນຈະມີທາງເຮົາແຍກ ທາງນີ້ ທາງບ້ານນ້ອງນີ້ ທາງເມືອງດາກຈຶງ. ອໍ ມັນແຍກບ່ອນໃດ? ສາມແຍກບ່ອນດາກລານ. ຄຸ້ນໆຢູ່ ເພາະວ່າເຮົາກໍ ເອົ້າ ມັນມີທາງເຮົາລົງຂົວຈັ່ງຊີ້ ເບື້ອງຊ້າຍແມ່ນທາງເມືອບ້ານນ້ອງ ຂວານີ້ແມ່ນທາງດາກຈຶງເລີຍ. ໂອ້ ບ່ອນທາງ ບ່ອນທາງງາມເລີຍ. ໂດຍ ບ່ອນພັດລົມໃຫຍ່ໆຫັ້ນບໍ່? ໂດຍ. ບ່ອນນັ້ນບໍ່? ໂດຍ. ເບິ່ງຄລິບທີມງານຢູ່ບໍ່ ຕອນເຮົາໄປແຈກເຄື່ອງລ່າສຸດນີ້? ເຮົາເບິ່ງບໍ່ໄດ້ ເຮົາເຂົ້າຢູທູບບໍ່ໄດ້. ໂອ້ ຮູ້ແລ້ວ ບ້ານດາກລານ. ເຮົາໄປແຈກເຄື່ອງມື້ນັ້ນ ແມ່ນແຫຼະ. ໂດຍ. ແຕ່ວ່າເຄື່ອງມັນຍັງເຫຼືອນ້ອຍ ບ້ານທີສອງຫັ້ນແຫຼະ ໜ້າຊິເປັນບ້ານນັ້ນແຫຼະ. ແມ່ນ ດາກລານຢູ່ຫັ້ນແຫຼະ ໜ້າທາງ. ມັນມີທາງແຍກທາງນັ້ນ ມັນຈະເປັນທາງເຂົ້າເມືອບ້ານນ້ອງ. ຮູ້ແລ້ວ ຈັກຫຼັງຄາເຮືອນບ້ານນ້ອງ? ຫຼາຍ. ປະມານເທົ່າໃດ? 20 ປາຍ. ແມ່ນແຫຼະ ບ້ານນັ້ນແຫຼະ. ບໍ່ແມ່ນດອກ ອ້າຍບໍ່ເຄີຍເມືອດອກບ້ານນ້ອງນະ. ໄປ ມີແມ່ເຖົ້າຜູ້ໜຶ່ງ ລາວເຖົ້າແຮງຫັ້ນນະ. ແມ່ນແຫຼະ ດັກລານແຫຼະ. ໂອ້ ດັກລານຫັ້ນມັນບໍ່ແມ່ນບ້ານນ້ອງ ມັນເປັນບ້ານເຂົາ. ເອີ ມັນເປັນບ້ານເຂົາ ແຕ່ວ່າເຂົາໄປຈຳເລີຍ. ມັນມີທາງເຂົ້າບ້ານນ້ອງເດີ ຊິເວົ້າເດີ ມັນມີປ້າຍ ແລ້ວກໍບອກຫຼັງຄາເຮືອນສ່ຳນີ້ສ່ຳນີ້ແມ່ນບໍ່? ບໍ່. ບໍ່ໄດ້ບອກຫວາ? ບໍ່ ບໍ່ໄດ້ບອກ ມີແຕ່ທາງແຍກໄປ. ມັນມີຫຼາຍບ້ານອີກ ເຮົາຜ່ານມາ ມັນຈະຊິຮອດບ້ານນ້ອງ. ທາງບ້ານນ້ອງເຮົາກໍເມືອທາງດັກຈຶງກໍໄດ້ຄືກັນ ມັນເປັນທາງລັດ. ບັດນີ້ເຮົາເມືອທາງຫຼວງແລ້ວມັນໄກ. ມັນມີສອງເສັ້ນທາງໃນບ້ານນ້ອງ. ຕົວຢ່າງວ່າເຂົ້າມາທາງນີ້ ເຮົາໄປທາງນີ້ ແລ້ວກໍລ້ຽວຊ້າຍເລີຍ. ໂດຍ. ລ້ຽວຊ້າຍ. ບັດເຮົາຢາກອອກ ບໍ່ຢາກກັບຄືນທາງນີ້ ເຮົາໄປອອກທາງນັ້ນກໍໄດ້. ໄດ້. ແມ່ນບໍ່? ເມືອທາງດັກຈຶງກໍໄດ້. ແມ່ນ ນັ້ນແຫຼະ ເຂົ້າໄປແລ້ວ. ເຄີຍໄປແລ້ວບໍ່? ເຄີຍ ກັບອ້າຍອານົງຫັ້ນແຫຼະ ໄປນຳກັນກັບບ່າວເມກ. ບ້ານນ້ອງເພິ່ນ. ບ້ານຫຍັງ? ບ້ານຫຍັງກໍ ອ້າຍລືມລະ. ບໍ່ເຄີຍດອກນະ. ບ້ານດັກກັງ. ບ້ານດັກກັງ. ບໍ່ຮອດ. ເຮົາໄປແຈກເຄື່ອງມື້ນັ້ນເດ້. ເອີ ໄປບ້ານດັກດໍ ບ້ານດັກລາຍ. ດັກລານ. ດັກວາຍ. ດັກວາຍ ດັກຫຍັງອີກຕົວໜຶ່ງ? ບໍ່ຮູ້. ເຂົ້າໄປໃນອີກນະ. ມັນຫຼາຍບ້ານ ມີບ້ານດັກດຸງແຖວນັ້ນກໍມີ. ດັກລັນ ດັກລັນ. ດັກລານ. ໃກ້ກັນບໍ່? ບໍ່ ບໍ່ຮູ້ຄືກັນ ນ້ອງບໍ່ເຄີຍໄປບ້ານເຂົາ. ບໍ່ມີກັງຫັນລົມທາງນັ້ນ ສັດໄປເລີຍ. ຊ້າຍມື ເພິ່ນວ່າເຂົ້າໄປຊ້າຍມືເດີ. ແມ່ນແຫຼະ. ບ້ານທີ່ເຮົາໄປແຈກເຄື່ອງສຸດທ້າຍຫັ້ນນະ. ແມ່ນຢູ່. ທາງແຍກບໍ່ດັກລານໃດ. ເຂົ້າໄປປຶບແລ້ວມັນຊິມີນັ້ນໃດ ມັນມີຫຍັງເຂົາຖິ້ມຫັ້ນນະ ເປັນງູ ຫົວງູ ຫົວຫຍັງ. ບໍ່ມີນະ ບໍ່ແມ່ນ. ທາງແວ່ດັກລານບໍ່? ດັກລານ. ບໍ່ ບ່ອນດັກລານແຫຼະ ມັນມີທາງແຍກສອງແຍກ ບໍ່ແມ່ນຫຍັງ. ທາງລຸ່ມພີ້. ແມ່ນ. ຢູ່ກັງຫັນລົມ. ທາງດັກ ອ້າວ ຢູ່ກັງຫັນລົມ ແຕ່ວ່າ ທາງນ້ອງກໍມີຄືກັນ. ແຕ່ໃກ້ຕີນັ້ນ ບໍ່ ພຽງ ໂຕໃດ? ເອົາໂຕທົ່ງອັນນັ້ນ. ຂ້ອຍຜູ້ງົວ ກາຍຫັ້ນນະ. ບໍ່ ກາຍທົ່ງອັນນັ້ນເດ້ ທົ່ງຊັ້ນ. ທົ່ງພຽງນ້ອຍໆນະ. ຢູ່ໃສ? ມັນມີກົກໄມ້ກົກຕອກກັນນະ. ມັນມີກົກໄມ້ກົກຕອກກັນຢູ່ດັກຈຶງຫັ້ນແຫຼະ ທາງເຂົ້າບ້ານນ້ອງຫັ້ນແຫຼະ. ບໍ່ ທາງບ້ານນ້ອງມັນໄກໃດ ແຕ່ເຂົ້າແຕ່ດັກລານກໍໄກເຕີບ. ຈັກຫຼັກ? ຫຼາຍແລ້ວເວີຍ. ຈັກຫຼັກ? ຫຼາຍ. ປະມານ 10 ປາຍ 20 ປາຍ. ນັ້ນ ເຮົາໄປກວ່ານັ້ນອີກ ເວົ້າລະ 10 ປາຍ. ແຕ່ບໍ່ຮອດດອກບ້ານນ້ອງ ທາງບ້ານອ້າຍວ່າມັນຂຶ້ນໃກ້ດັກຈຶງກວ່າ. ນ້ອງກາຍດັກຈຶງເລີຍ. ຮູ້ບໍ່ບ້ານດັກວາຍ? ບໍ່ ບໍ່ເຄີຍໄປ ບໍ່ຮູ້ ຮູ້ແຕ່ດັກລານແຫຼະ ບ່ອນດັກລານ ແລ້ວມັນກໍມີທາງແຍກລົງໄປລຸ່ມ. ດັກດໍ. ໄດ້ຍິນແຕ່ຊື່ ບໍ່ເຄີຍໄປ. ດັກດັນ. ບໍ່ຮູ້ ເຄີຍຍິນຢູ່ດອກເຂົາວ່າດັກດັນ. ໂດຍ ໂດຍ ທາງນັ້ນກໍພຸ້ນ ນ້ອງໂສກເສົ້າ ສະບາຍດີເດີ. ຮຽບຮ້ອຍພີ່ນ້ອງເອີຍ ເຮືອນຊານບ້ານຊ່ອງຮຽບຮ້ອຍ ມີແຕ່ວ່າຫາຄົນມາຢູ່ບັດນີ້. ໂດຍ. ຊິເອົາໃຜມາຢູ່? ບໍ່ຮູ້ເດ້ ຢ້ານເຂົາບໍ່ຢູ່. ໄປບັດນີ້. ໂດຍ. ແຕ່ວ່າເຮັດແນວກິນແນວຢາກສູ່ລູກກິນຊະ ເພາະວ່າທາງເຮົາກໍຊິກັບໄປເບິ່ງສວນກ່ອນ. ໂດຍ. ເບິ່ງສວນໃນຕຽງວ່າເປັນແນວໃດລະ ບໍ່ຮູ້ວ່າເປັນແບບໃດ. ຝົນບໍ່ຕົກ ທ່າແຕງເຮົາ ແຕ່ວ່າຝົນຕົກ ປ້າ ຖ້າເບິ່ງຄລິບບ່າວນົງພີ່ນ້ອງເອີຍ. ໂດຍ. ບໍ່ຈັກຊິເວົ້າຊິວ່າເລີຍ ໄປ ກັບກ່ອນເດີບັດນີ້ເດີ. ໂດຍ ຂອບໃຈຫຼາຍໆເດີ. ມື້ໜ້າເຈີກັນ. ໂດຍ. ໃຫ້ເຈີຢູ່ບໍ່? ໂດຍ. ມາຢາມອີກເທື່ອໜຶ່ງ. ໂດຍ. ຫວັງວ່າອ້າຍມາແລ້ວເຫັນເຮືອນກໍ່ເລີຍ ວ່າບໍ່ໄດ້ຖືກເລກ ປ່ຽນເບິດອັນນີ້. ທີມງານເຮົາມາອີກ 3 ເດືອນ ວ້າຍ ມີຜົວລະ ມີເຮືອນລະ ໂທ້ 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 ໄປ. ໂດຍ ບາຍບາຍ. ບາຍບາຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍມາອັບເດດນ້ອງໜູເພິ່ນ ເພາະວ່າບໍ່ເຄີຍອັບເດດຈັກເທື່ອພີ່ນ້ອງເອີຍ. ນັບແຕ່ມາຫານ້ອງໜູກໍຫຼາຍເທື່ອແລ້ວ ກັບບ່າວຕຽງ ບ່າວນົງ ບ່າວເມກ ພີ່ນ້ອງເນາະ. ແຕ່ວ່າກະບໍ່ເຄີຍອັບເດດຈັກເທື່ອ. ຄັ້ງແລກພີ່ນ້ອງເນາະ ທີ່ໄດ້ມາຫານ້ອງນູ ແລ້ວກໍມາຖ່າຍ ແຕ່ວ່າໄປຫາກໍຫຼາຍເທື່ອ ຄືພີ່ນ້ອງໄດ້ເຫັນນັ້ນແຫຼະພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບ ແລ້ວກໍທີມງານຕະຫຼອດມາພີ່ນ້ອງເນາະ ແລ້ວກໍເບິ່ງຄລິບຂອງທີມງານ ໂດຍທີ່ບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆເບິດສູ່ຄູ່ສູ່ຄົນເນາະ. ເນື່ອງໃນປີໃໝ່ນີ້ກະບ່າວເຈັບກະບໍ່ມີຫຍັງໃຫ້ເນາະ ມີແຕ່ຄຳອວຍພອນເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເດີນທາງດ້ວຍຄວາມປອດໄພເນາະ ພົບເຈີແຕ່ຄວາມສຸກເນາະ ອັນຕະລາຍໄພທຸກຢ່າບຽດບຽນຕໍ່ເຈົ້າ ຂໍໃຫ້ເງິນຄຳເຂົ້າໄຫຼມາໂຮມຄືນ້ຳແກງເນາະ ໃຫ້ນັກນັບແຕ່ແບ່ງ ແລງເຊົ້ານັບບໍ່ໄຫວ ສູ່ຄູ່ສູ່ຄົນເດີ. ສາທຸ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ. ໄປພີ່ນ້ອງເອີຍ ບາຍບາຍພີ່ນ້ອງ.